ສະບາຍດີ ສະບາຍດີ FC ໝູ່ເພື່ອນທຸກຄົນເນາະ. ມື້ນີ້ເຮົາກະຢູ່ໜ້າງານເນາະ, ມື້ນີ້ມາສຳຫຼວດໜ້າງານເນາະ, ເປັນເຮືອນຂອງປ້າເຮົາເອງເນາະ, ເຊິ່ງເພິ່ນໄດ້ວານຫາເນາະ ໃຫ້ເຮົາມາຈັດການໃຫ້ແດ່. ເພິ່ນວ່າເມື່ອເວລາຝົນຕົກເນາະ ລົມມາທາງດ້ານນີ້ຈະທຳໃຫ້ຝົນສາດເຂົ້າມາເນາະ, ທາງດ້ານໂຕສິງທີ່ເຮົາເຮັດໄວ້ໃນເມື່ອກ່ອນເນາະ ຈະເຮັດໃຫ້ບໍລິເວນນີ້ເກີດນ້ຳຂັງນ້ຳຫົງເນາະ. ເຮົາກະໄດ້ມາສຳຫຼວດແລ້ວໃນມື້ວານ, ກະຕົກລົງກັບທາງເຈົ້າຂອງບ້ານວ່າເຮົາຊິເຮັດຈັ່ງໃດ. ທາງເຈົ້າຂອງບ້ານເພິ່ນກະວ່າ ເອົາ ຕາມໃຈຊ່າງເລີຍ ເຮັດແນວໃດກະໄດ້ ຂໍແຕ່ວ່າຝົນບໍ່ປຽກ ເພິ່ນວ່າ. ທາງເຮົາກະມາສຳຫຼວດເບິ່ງ ກະຈັດໄປໂລດເນາະ. ທາງນີ້ເຮົາກະຈະໃຊ້ເປັນເກັດອາລຸຍຊິງເນາະ ມາແອ້ມປິດເຂົ້າເລີຍເນາະ ເພື່ອບໍ່ໃຫ້ອຶບກັນຈົນເກີນໄປ ແລະກະສາມາດລະບາຍອາກາດໄດ້. ເຊິ່ງໜ້າງານມື້ນີ້ກະຈະເປັນການປິດເນາະ ສາມຊ່ອງນີ້. ເຊິ່ງອຸປະກອນໃນການປິດຂອງເຮົາມື້ນີ້ກະເນາະ ເຮົາກະຈະໄດ້ເປັນເກັດຂອງອາລຸຍຊິງເນາະ, ເຮົາຈະສັ່ງຕັດຕາມຂະໜາດທີ່ເຮົາຕ້ອງການເລີຍເນາະ. ຄວາມສູງກະຢູ່ທີ່ 25 ເຊັນເນາະ ປິດແລ້ວ.